ໄປເບິ່ງຂ່າວດີຂອງວົງການບານເຕະລາວເຮົານະ ກໍຄືລ່າສຸດເນາະ ທາງສະຫະພັນບານເຕະແຫ່ງຊາດລາວກໍມີການປະກາດຜ່ານເຟສບຸກທາງການຂອງສະຫະພັນວ່າເນາະ ບຸກຄະລາກອນຂອງ ສຕລ ກໍຄືສະຫະພັນບານເຕະແຫ່ງຊາດລາວ ໄດ້ສອບເສັງຜ່ານ ແລະ ກໍໄດ້ຮັບໃບປະກາດສະນີຍະບັດ ເປັນຄູຝຶກສອນບານເຕະຈາກຢູ່ຟີຟານະ ກໍຄືຟີຟາໂຄ້ຊເອດູເຄຊັນ ດີດົບມານະ ໃນວັນທີ 23 ທັນວາ 2025 ທີ່ຜ່ານມານະ ກໍຄືທາງສະຫະພັນບານເຕະນານາຊາດ ຫຼືວ່າຟີຟາ ກໍໄດ້ສົ່ງໜັງສືເຖິງສະຫະພັນບານເຕະແຫ່ງຊາດລາວ ຫຼືວ່າ ສຕລ ເພື່ອແຈ້ງຂ່າວດີໃຫ້ຊາບວ່າ ທ່ານ ວົງວິໄຊ ສຸບົວຄຳ ຄູຝຶກສອນຫຼັກຂອງ ສປປ ລາວເຮົາເນາະ ແລະກະທ່ານ ເຮີມັນ ຊາໄລນີ ເນາະ ຫົວໜ້າພັດທະນາຄູຝຶກ ສຕລ ໄດ້ສອບເສັງຜ່ານເປັນຄູຝຶກສອນຂອງຟີຟາ ກໍຄືຈະເປັນຟີຟາໂຄ້ຊເອດູເຄເຕີ ດີດົບມານະ ເຊິ່ງວ່າທັງສອງໄດ້ເຂົ້າຮ່ວມຝຶກອົບຮົມການສຶກສາຮ່ຳຮຽນນັບຕັ້ງແຕ່ເດືອນຕຸລາ 2023 ຫາເດືອນຕຸລາ 2025 ລວມໄລຍະເວລາແມ່ນ 2 ປີເຕັມເນາະ ໂດຍໄດ້ແບ່ງອອກເປັນຫົກໄລຍະ ເຊິ່ງຜູ້ກ່ຽວກໍໄດ້ລົງເລິກສຶກສາທາງດ້ານທິດສະດີເລື່ອງການພັດທະນາທັກສະ ແລະກະການປະຕິບັດຕົວຈິງ ເພື່ອກ້າວໄປສູ່ການເປັນຄູຝຶກສອນ ແລະ ພັດທະນາຄູຝຶກລຸ້ນຕໍ່ໆໄປນະ ເຊິ່ງວ່າຜົນສຳເລັດຂອງບຸກຄະລາກອນ ສຕລ ທັງສອງໃນຄັ້ງນີ້ ກໍຖືເປັນບາດກ້າວທີ່ສຳຄັນໃນການພັດທະນາຄູຝຶກສອນຂອງ ສປປ ລາວເຮົາເນາະ ເວົ້າລວມ ກໍຄືຂອງ ສຕລ ເວົ້າສະເພາະຕະຫຼອດໄລຍະທີ່ຜ່ານມານະ ຄະນະບໍລິຫານງານຂອງສະຫະພັນບານເຕະແຫ່ງຊາດລາວ ຍາມໃດກໍຍຶດໝັ້ນເອົາການພັດທະນາບຸກຄະລາກອນພາຍໃນເປັນສິ່ງສຳຄັນຢ່າງຕໍ່ເນື່ອງນະ ທັງໄດ້ເນັ້ນວິໄສທັດສົ່ງເສີມໃຫ້ບຸກຄະລາກອນຄົນລາວມີໂອກາດຍົກສູງລະດັບຄວາມຮູ້ຄວາມສາມາດໃນວຽກງານວິຊາສະເພາະຂອງຕົນ ໂດຍການສົ່ງຄູຝຶກລາວເຂົ້າຮ່ວມຮຽນຝຶກອົບຮົມຫຼັກສູດຕ່າງໆຂອງຟີຟາ ແລະກະ AFC ຢ່າງສະໝ່ຳສະເໝີ. ນອກນັ້ນຍັງໄດ້ສົ່ງເສີມໃຫ້ຄູຝຶກລາວມີໂອກາດພິສູດພັດທະນາຂີດຄວາມສາມາດໃຫ້ກາຍເປັນຄູຝຶກສອນ ຄູຝຶກບານເຕະລະດັບ C, B ແລະກະ A ລາຍເຊັນຂອງ AFC ຕາມລຳດັບ. ນັບຕັ້ງແຕ່ປີ 2023 ເປັນຕົ້ນມາ, ສະຫະພັນບານເຕະແຫ່ງຊາດລາວໄດ້ເປີດຫຼັກສູດຝຶກອົບຮົມຄູຝຶກບານເຕະລະດັບ AFC B ແລະກະ C ລາຍເຊັນ ໄດ້ໂດຍບໍ່ຕ້ອງເຊີນຄູຝຶກຊາວຕ່າງປະເທດມາເປັນຜູ້ຝຶກສອນ ແລະກະເປັນການຕ້ອນຮັບ ເຊິ່ງກໍໄດ້ໃຊ້ຄູຝຶກສອນຊາວລາວສອນ ເພາະວ່າໄດ້ມີການສອບເສັງຜ່ານຈາກຟີຟາມານະ ກໍໄດ້ສອນກັນເອງເລີຍເນາະ ຄົນລາວສອນຄົນລາວດ້ວຍກັນນະ ແລ້ວກໍເປັນການຕ້ອນຮັບປີໃໝ່ 2026 ເນາະ ເປັນຕົ້ນໄປ ສະຫະພັນບານເຕະແຫ່ງຊາດລາວກໍມີຂ່າວດີເນາະ ແລ້ວກໍກຽມເປີດຫຼັກສູດຝຶກອົບຮົມຄູຝຶກລະດັບ A ລາຍເຊັນ ເຊິ່ງແມ່ນຄົນລາວເປັນຜູ້ຝຶກສອນ ກໍຈະເປັນທ່ານ ວົງມີໄຊ ສຸບົວຄຳ ແລະກະທ່ານ ເຮີມັນ ຊາໄລນີເນາະ ຈະເປັນຜູ້ສຳຄັນກໍໄດ້ລະ ໃນການປັ້ນຄູຝຶກຄົນລາວເນາະ ຢູ່ໃນ ສປປ ລາວເຮົາ. ນອກນັ້ນ ຄູຝຶກຕ່າງປະເທດກໍສາມາດມາຮຽນໃນສະຫະພັນບານເຕະແຫ່ງຊາດລາວໄດ້ນະ ກໍຖືເປັນຂ່າວດີທີ່ສຸດກໍໄດ້ເນາະ.